ມາມື້ນີ້ກະວ່າຊິໄດ້ແຈ້ງຂ່າວດີເພີ່ມອີກເດີເນາະ. ອັນເກົ່າມີເທົ່າໃດ ອັນເກົ່າ? ບວກເຂົ້າກັນໄດ້ນີ້ແມ່ນເອົາໃຫ້ເລີຍ. ບໍ່ 4 ລ້ານນຳຕາບ່າວມີອີກ 3 ລ້ານ ເປັນເທົ່າໃດ? ກະເປັນຂອງເກົ່າ 4 ລ້ານແມ່ນບໍ່? ແມ່ນເລີຍ. ຂອງໃໝ່ອີກ 3 ລ້ານ. ເຈັດ. ເຈັດບໍ່? ໂອເຄ ກໍດຽວວ່າຕອບບໍ່ຖືກ ບວກບໍ່ໄດ້ນີ້ບໍ່ໃຫ້ເນາະ. ເດືອນ 6 ເດືອນ 6 ຈະຮອດເດືອນ 8 ເສັງແລ້ວ ແລ້ວກໍພັກເລີຍ. ເດືອນ 9 ເສັງແລ້ວສອງມື້ ແລ້ວກໍພັກເລີຍ. ສອງມື້ ວັນທີ 27 ກັບ 28. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາກະຢູ່ກັບນ້ອງໃຈດີອີກເຊັ່ນເຄີຍ ພີ່ນ້ອງເນາະ. ເອົາເນາະ ກ່ອນອື່ນເຮົາ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼ້າອີກເຊັ່ນເຄີຍ ພີ່ນ້ອງເນາະ. ເອົາເນາະ ທາງນ້າບ່າວມາມື້ນີ້ກະວ່າຊິໄດ້ແຈ້ງຂ່າວດີເພີ່ມອີກເດີເນາະ. ອັນເກົ່າມີເທົ່າໃດ ອັນເກົ່າ? ຈື່ໄດ້ຢູ່ບໍ່? ນຳນ້າບ່າວມີເທົ່າໃດ ນຳນ້າບ່າວ? 4 ລ້ານ. 4 ລ້ານ. ຄັນບວກເຂົ້າກັນໄດ້ນີ້ແມ່ນເອົາໃຫ້ເລີຍ. ບໍ່ 4 ລ້ານນຳຕາບ່າວມີອີກ 3 ລ້ານ ເປັນເທົ່າໃດ? ກະເປັນຂອງເກົ່າ 4 ລ້ານແມ່ນບໍ່? ແມ່ນເລີຍ. ຂອງໃໝ່ອີກ 3 ລ້ານ. ເຈັດ. ເຈັດບໍ່? ໂອເຄ ກໍດຽວວ່າຕອບບໍ່ຖືກ ບວກບໍ່ໄດ້ນີ້ບໍ່ໃຫ້ເນາະ. ເອົາ ເປັນ 7 ລ້ານ ພີ່ນ້ອງເນາະ. ເງິນສົມທົບທາງບ່າວເຜິ້ງມີຢູ່ 7 ລ້ານ ພີ່ນ້ອງເນາະ. ແລ້ວກໍຜູ້ທີ່ເປັນເທົ່າໃດບາດນີ້ 14 ໃສ່ 3 14 ລ້ານຕອນນັ້ນເນາະ ກາຍເປັນ 17 ພີ່ນ້ອງເນາະ. ເງິນທັງໝົດທັງມວນເປັນ 17 ລ້ານເນາະ ແມ່ນບໍ່? ນຳບ່າວຕູນຫົກ ໂດຍ ບ່າວບຸນປັນປ່າສີ່ ນຳບ່າວເຈັດ ເປັນ 17 ລ້ານ ພີ່ນ້ອງເນາະ. ແຕ່ວ່າເລື່ອງເສົາຍັງໄປດຳເນີນການ ທາງບ່າວເຜິ້ງເຂົ້າໄປເບິ່ງຍັງບໍ່ໄດ້ ພີ່ນ້ອງເນາະ. ນ້ອງເພິ່ນກໍບໍ່ຄົບບໍ່ມາເນາະ ຈັກໃຜຊິເຮັດໃຫ້ເນາະ. ທາງບ່າວຕູນກໍຍັງບໍ່ໄດ້ແຈ້ງມາຢູ່ວ່າແນວໃດ ແຕ່ວ່າເພິ່ນແຈ້ງວ່າໄປເອົາທາງອື່ນກ່ອນ ທາງບ່າວເຜິ້ງກໍຊິແລ່ນໄປເອົາທາງອື່ນກ່ອນມາໃຫ້ນ້ອງເພິ່ນຢູ່ເນາະ. ຖ້າວ່າໄດ້ບ່າເສົາມາກໍຊິໄດ້ຕັ້ງໄວ້ນີ້ຄືເກົ່າຫັ້ນແຫຼະ ເພາະວ່າທາງຄ່າຊ່າງກໍຍັງບໍ່ທັນໄດ້ເນາະ. ມື້ເຊົ້າໄປບໍ່ ໂຮງຮຽນໄປບໍ່? ຕອນແລງກໍຊິໄປອີກຢູ່. ເນາະ ຕັ້ງໃຈເອົາເດີຫຼ້າເດີເນາະ. ແລ້ວກະຖ້າວ່າຊຸມເຈົ້າທັງສາມຄົນນີ້ເດີ ຕັ້ງໃຈຮຽນ ໄດ້ຂຶ້ນຫ້ອງ ມີລາງວັນໃຫ້ນະ ບ່າວມີລາງວັນໃຫ້ເດີ. ເອົາບໍ່ລາງວັນ? ມີຂອງຂວັນໃຫ້ເນາະ. ຄືນ້າບ່າວບອກກໍຄືແຕ່ລະມື້ຫັ້ນແຫຼະເນາະ ຕັ້ງໃຈເອົາເນາະ. ທາງນ້ອງຈະຮຽນກັບນ້ອງແຕງຍິງກໍຍັງບໍ່ທັນໄປໂຮງຮຽນຕິ? ຖ້າເຈົ້າເນາະ. ເອົາເສື້ອຂາວເສື້ອຫຍັງໄປແລ້ວກໍໃສ່ແລ້ວກໍໄປເລີຍບໍ່? ເອົາ ພີ່ນ້ອງເນາະ. ນິໄສ ຊິເອີ້ນນ້ອງໆເພິ່ນມາກ່ອນ. ສະບາຍດີນັກຮຽນທັງສອງ. ເນາະ ຂ້ອຍບໍ່ແມ່ນອາຈານໄດ໋ນີ້ເນາະ. ເປັນໃດລະ? ເປັນຕາຊິໄດ້ຂຶ້ນຫ້ອງນຳເພິ່ນຢູ່ບໍ່ປີນີ້? ໜ້າຊິຂຶ້ນຢູ່. ຂຶ້ນຢູ່ເນາະ. ເປັນຈັ່ງໃດນ້ອງໃຈດີເພິ່ນ? ຂຶ້ນຢູ່ບໍ່? ຂຶ້ນ ໜ້າຊິຂຶ້ນຢູ່ ຄະແນນລາວຫຼາຍຢູ່. ໂອ້ ຄະແນນລາວຫຼາຍຢູ່. ໂອ້ ດີໃຈພີ່ນ້ອງເອີຍເນາະ ໄດ້ຍິນແນວນີ້ກໍໄດ້. ເອົາ ແຕ່ວ່າເສັງຈົບຊັ້ນປີນີ້ເນາະ ດຽວທາງນ້າບ່າວມີຂອງຂວັນໃຫ້ນະ. ຕັ້ງໃຈຮຽນເນາະ. ເຮົາອອກໄປຕອນເຮົາຍັງນ້ອຍ ສ່ຳນີ້ກໍເຮັດຫຍັງບໍ່ໄດ້ເນາະ. ໄປເຮັດວຽກກໍຢູ່ໄທເພິ່ນກໍບໍ່ຮັບແຫຼະ ອາຍຸຍັງບໍ່ຮອດ 18 ຍັງນ້ອຍຢູ່ ໃຊ້ແຮງງານເດັກເພິ່ນວ່າເນາະ ຕ້ອງອາຍຸ 18 ເນາະ ຫຼືວ່າໄປອາຍຸ 17 16 ນີ້ ຈະໄປລັກລອບເຮັດງານເນາະ ເຖົ້າແກ່ກໍບໍ່ຢາກຮັບ ເງິນເດືອນກໍນ້ອຍ ບໍ່ເປັນໜັງສືກໍໄດ້ເງິນເດືອນໜ້ອຍອີກເນາະ. ສົມມຸດເປັນໜັງສືເກັ່ງ ເງິນເດືອນກໍເພີ່ມຂຶ້ນຕາມຄວາມສາມາດ ວ່າຊັ້ນຊະເນາະ. ມີຫຼາຍອົງປະກອບ ເຮັດວຽກເຮັດງານກໍໄດ້. ໄປ ນ້ອງໃຈດີເພິ່ນມາແລ້ວບໍ່? ມາແລ້ວ ເນາະ. ຈັກໂມງແລ້ວນີ້ນະ? ບໍ່ແມ່ນຊິໄປໂຮງຮຽນບໍ່ທັນບໍ່ຈັກ. 1 ໂມງ 36 ຕອນນັ້ນ. ນີ້ມາແລ້ວ ມາແລ້ວ ນັກຮຽນມາແລ້ວ. ໂທດ ໃຈດີ ໃກ້ຊິຢາໄຕ. ມາພີ້ກ່ອນ ມາພີ້ໂລດ. ມາພີ້ ມາພີ້. ໃສ່ຖອດເສື້ອ ເອົາໄດ້ຢູ່ດອກ ຖອດເສື້ອແຂນຍາວອອກກ່ອນ ໃຫ້ເພິ່ນເຫັນເສື້ອຂາວ ເສື້ອຂາວນຳກັນ. ເອົ້າ ບໍ່ແມ່ນ ບໍ່ແມ່ນກູແມ່ຮ້າງ ເຂົາວ່າກູແມ່ເຂົາ ບໍ່ແມ່ນເຂົາແມ່ຮ້າງ ລາວເວົ້າ ເອົາ ນັ່ງ ນັ່ງເນາະ ຊິໃຫ້ປ້າລຸງເພິ່ນເບິ່ງ. ໂອ້ ດີໃຈພີ່ນ້ອງ ເຫັນນັກຮຽນເສື້ອຂາວເນາະ ແຕ່ວ່າເສື້ອເປື້ອນໜ້ອຍໜຶ່ງເນາະ. ຫຍັບອີກ ຢືມ ເອົາ ຕິດໄມໃຫ້ນ້ອງໃຈດີກໍໄດ້ ເອົາ ທາງກາງກໍໄດ້ ຕິດ ເຊິ່ງໄດ້ຍິນໝົດຕາ ແຕ່ວ່າໄມມີອັນດຽວໃຊ່ເນາະ. ເອົາ ໃຜແດ່ ໃຜແກ້ເລກໄດ້ບໍ່? ອັນໃຜແພ້ພໍໄດ້ຫັ້ນນະ ສາມຄົນເຈົ້າ. ມື້ນີ້ກໍໄດ້ ໄດ້ຢູ່ ໃຜອ່ານໄດ້? ອ່ານໄດ້ໝົດ ອ່ານໄດ້ເບິດ. ນ້ອງໃຈດີເດ້ ຍັງເນາະ ຕັ້ງໃຈເອົາ ແຕ່ວ່າດັງ ໄດ້ ບໍ່ຜິດ ບໍ່ຜິດ ລາວຮູ້ໜ້ອຍໜຶ່ງ ລາວຮູ້ຢູ່ ແຕ່ລາວບໍ່ກ້າສະແດງອອກເນາະ. ລາວຮູ້ຢູ່ ລາວຫາກບໍ່ໝັ້ນໃຈຕົວເອງ ແມ່ນ ລາວຕ້ອງໝັ້ນໃຈຕົວເອງເດ້ເນາະ. ລາວຮູ້ຢູ່ ແຕ່ວ່າລາວບໍ່ໝັ້ນໃຈຕົວເອງວ່າມັນຊິຖືກບໍ່ນະ. ກໍຖືວ່າໄດ້ຢູ່ພີ່ນ້ອງເນາະ ເບິ່ງນີ້ກໍໄດ້ເນາະ. ຕັ້ງໃຈເອົາເດີ. ອີກຈັກມື້ເພິ່ນຊິພັກຮຽນ? ອາທິດໜຶ່ງ ແຕ່ວ່າຫ້ອງ ປ.4 ນະ ໃກ້ຊິເສັງແລ້ວ ວັນທີ 14 15 ນີ້ 14 15 16 ປ.4 ນະ ເຮົາພັກໄດ້ແຕ່ອາທິດໜຶ່ງ. ໂດຍ ອາທິດໜ້າກໍໃກ້ຊິເສັງແລ້ວ ອາທິດໜ້າໃກ້ຊິເສັງ. ໂດຍ ຮອດປະມານອີກເດືອນປາຍຕົວນີ້ເນາະ. ແມ່ນ ແມ່ນບໍ່? ໂດຍ ເດືອນປາຍແລ້ວກໍຢຸດບາດນີ້. ໂດຍ ຢຸດຈັກເດືອນບາດນີ້ເນາະ? ກໍໜ້າຊິຮອດເດືອນ 9 ເດືອນ 9 ໄປເຂົ້າຫ້ອງ ມ.1 ເຂົ້າຫ້ອງ ມ.1 ຢູ່ ໂດຍ ບ້ານ ບ້ານດົງ ບ້ານດົງ. ແລ້ວເຈົ້າກໍໄປເຂົ້າຫ້ອງດຽວກັນ ກໍຊ່ອຍກັນຫັ້ນແຫຼະເນາະ. ຄັນຊ່ອຍກັນແລ້ວມັນກໍຊິຮູ້ໄປໃນໂຕເອງຫຼາຍ ເຊື່ອລະບ່າວໂລດ. ຕອນນີ້ລາວກໍຮູ້ແລ້ວ. ຮູ້ແລ້ວກໍດີແຫຼະເນາະ ຄ່ອຍໆຮຽນໄປແຫຼະ. ພໍເຮົາຮຽນໄດ້ປຶບ ເຮົາຊິດີໃຈເດ້. ໂຕທີ່ເຮົາບໍ່ຮູ້ ພໍເຮົາໄດ້ຮູ້ປຶບ ເຮົາດີໃຈເດ້. ໂອ້ ເຮົາຮູ້ເວີຍໂຕນີ້. ເຮົາກໍຊິຄິດທົບທວນກັບມາຫຼັງວ່າ ເອົ້າ ແຕ່ກີ້ເຮົາຄືບໍ່ຮູ້ ມັນກໍບໍ່ໄດ້ຍາກ. ອັນໃດທີ່ເຮົາເປັນ ກໍຊິຄິດຈັ່ງຊີ້ເນາະ. ເອົາ ນ້ອງດາວອນ ຄືບໍ່ໄປໃສ່ເສື້ອຜ້າ? ບໍ່ໄປບໍ່? ອໍ ບໍ່ໄດ້ເຂົ້າໂຮງຮຽນນຳກັນບໍ່? ເຂົ້າ ແຕ່ວ່າມື້ນີ້ລາວພັກ. ມື້ນີ້ເພິ່ນພັກໄງເນາະ. ເນາະ ໄປນີ້ກໍຊ້ອນສາມບໍ່ໄປນີ້? ໂດຍ ຢູ່ຊ້ອນສາມ. ອາຈານສອນຢູ່ໂຮງຮຽນມີຈັກຄົນລະ? ສອງຄົນ ຜູ້ຍິງກັບຜູ້ຊາຍ. ຜູ້ຍິງກັບຜູ້ຊາຍ. ສອນຈັກຫ້ອງບັດນີ້? ຫ້າ ຫ້າຫ້ອງ. ແຕ່ວ່າຄູຜູ້ຊາຍນະສອນຢູ່ສາມຫ້ອງ. ຄູຜູ້ຊາຍສອນສາມຫ້ອງ. ສອງ ສາມ ປ.3 ຈົນຮອດ ປ.5. ປ.3 ຈົນຮອດ ປ.5. ປ.3 ປ.4 ປ.5. ຄູຜູ້ຍິງ ປ.1 ປ.2. ໂດຍ ໂອ້ ເນາະ ຄູບໍ່ພໍວ່າຊັ້ນຊະເນາະ. ໂອ້ ເພິ່ນກໍເກັ່ງເດ້ ສອນນັກຮຽນຄົນດຽວສາມຫ້ອງ. ສອນຫ້ອງ ປ.3 ກ່ອນ ແລ້ວກໍສອນຫ້ອງ ປ.5. ປ.3 ນະມີແຕ່ສີ່ຫ້າຄົນ. ອໍ ສົມມຸດວ່າເພິ່ນສອນຫ້ອງນີ້ແລ້ວປຶບ ເພິ່ນກໍອອກມາຈາກຫ້ອງນີ້ໄປຫ້ອງໜຶ່ງ ຫຼືວ່າສອນລວມກັນເລີຍ? ບໍ່ ບໍ່ ປ.4 ກັບ ປ.5 ນະລວມກັນ ແຕ່ວ່າ ປ.3 ນະຕ່າງຫາກອີກ. ອໍ ປ.4 ກັບ ປ.5 ເນາະ ນັ່ງຫ້ອງດຽວກັນເລີຍ. ໂດຍ ຂີດກະດານ ຂີດເຄິ່ງຈຶດ ແລ້ວກໍ ບໍ່ ກະສອງ ກະດານ ກະດານໃຜກະດານມັນ. ສອງກະດານສອງອັນ. ນີ້ຊິງ່າຍເດ້ນີ້ເນາະ. ເຮົາຮຽນຫ້ອງ ປ.4 ນີ້ ເຮົາເບິ່ງໄດ້ແຕ່ລະມື້ ແຕ່ລະມື້ນີ້ ເຮົາກໍເປັນ ເຮົາກໍຈື່ບົດຮຽນເພິ່ນໄດ້. ຄືອ້າຍນີ້ຮຽນຢູ່ຫ້ອງ ປ.2 ນີ້ ອ້າຍຮຽນຢູ່ນີ້ມີ ປ.2 ກັບ ປ.3 ຕິດກັນແມ່ນບໍ່? ແຕ່ວ່າຮຽນຢູ່ຫ້ອງ ປ.2 ອ້າຍໄດ້ເບິດເລີຍ ທັງຫ້ອງ ປ.2 ກັບ ປ.3 ສ່ຳວ່າຮຽນບາດດຽວໄດ້ສອງຫ້ອງເລີຍເນາະ. ຄໍເສື້ອກະຂຽນຊື່ໃສ່ນຳ. ຂຽນ ເອົາລາຍຂ້ອຍຂຽນ. ບາດນີ້ລາວຂຽນ ບໍ່ເປັນຫຍັງເນາະ ຖ້າວ່ານາຍຄູເພິ່ນບໍ່ວ່າກໍບໍ່ເປັນຫຍັງ. ສີຜົມກໍພາກັນປ່ຽນມາຮຽບຮ້ອຍ ນີ້ພໍດີງາມສີຜົມລາວນີ້. ເບິ່ງລະ ບ່າວຂໍເບິ່ງຢູ່. ນີ້ ມັນຊິມີໂທນສີສົ້ມນຳໜ້ອຍໜຶ່ງ ມັນງາມແບບນີ້ພີ່ນ້ອງເນາະ. ເອົາມັນແດງໄປເລີຍມັນກໍບໍ່ງາມເນາະ ເຮັດຄືຄົນບໍ່ເຂົ້າໂຮງຮຽນຈັ່ງຊີ້. ແຕ່ວ່າ ໃຜເປັນຄົນຂັບລົດ? ນ້ອງນີ້ເປັນຄົນຮັບຈົບຕິ? ເຈົ້າຮັບຜິດຊອບເບິດສອງເດີເຈົ້າເດີ ຂັບລົດຄ່ອຍໄປຄ່ອຍມາ. ເຫັນ ບາງມື້ກໍເຫັນຢູ່ພີ່ນ້ອງ ນັ່ງຢູ່ວັດຕະກີ້ ເຫັນເພິ່ນຂີ່ລົດກາຍໄປຢູ່ ນີ້ ເອົາຕູ້ອັນຕ້ອນໄປເນາະ ຫູສັ່ນຕິ່ງດິ່ງຕິ່ງດິ່ງ ເວົ້າຫຍອກນ້ອງເພິ່ນຢູ່ແລ້ວເນາະ ນ້ອງເຈນນີ້ຂັບລົດເປັນເນາະ ຂັບຢູ່ ຢູ່ບ້ານດົງ ໂດຍ ນ້ອງຈິງໆ ກໍຂັບໄດ້ຢູ່ເນາະ ຂັບບ້ານດົງຜູ້ດຽວ ຮອດບ້ານດົງ ນ້ອງລ້ຽງຄືຊິຂັບເກັ່ງເລີຍພີ່ນ້ອງເນາະ. ໄປບັດນີ້ເລີກຈັກໂມງບັດ 3 ໂມງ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  ໂອ້ ແຕ່ກີ້ 4 ໂມງພຸ້ນເດ້ເລີກ ເກືອບ 4 ແຕ່ກີ້ກໍ 4 ໂມງຄືກັນ 4 ໂມງຄືກັນ ແຕ່ກີ້ນະບໍ່ມີລົດນະ ຍ່າງກະເກືອບ 4 ໂມງ 5 ໂມງ ຍ່າງແຕ່ພຸ້ນມາພີ້ນີ້ປະມານຫຼັກ ແຕ່ກ່ອນນະ ໂອ້ ເຮົາຈົ່ມເດ້ຍ່າງ ຍ່າງວ່າ ໂອ້ ຈັກມື້ໃດເດ້ຊິໄດ້ລົດນຳເຂົາ ເດີນທາງກໍໄດ້ ແມ່ນ ຈົ່ມໄປຈົ່ມມາຈົນຮອດເຮືອນ ເອົາເດີບັດນີ້ເດີ ຕັ້ງໃຈຮຽນເອົາແຫຼະ ພຸ້ນແຫຼະ ຈົບຊັ້ນ ແນວທາງນ້າບ່າວຊິມາມອບຂອງຂວັນໃຫ້ເດີເນາະ 6 ປີແລ້ວເດ້ເຮົາຮຽນ 6 ປີແລ້ວ ແມ່ນ ນ້ອງເຈນນີ້ກໍ 6 ປີບໍ່ລະ 6 ປີໝົດ 7 ປີກໍຊິເຂົ້າ ຫຍັງອັນ ພາສາອັງກິດ ລາຍເຊັນ ບໍ່ຮູ້ ນ້ອງລ້ຽງ ລາຍເຊັນລ້ຽງ ແລ້ວກໍໃສ່ລາຍເຊັນຈະດີ ອັນນັ້ນ ແຕ່ວ່ານັ້ນ ຊື່ລາວນີ້ນະ ຊື່ນ້ອງລ້ຽງເນາະ ຊື່ນ້ອງລ້ຽງບໍ່ ໂດຍ ຄູບອກວ່າໃຫ້ເຊັນນະເປັນລາຍເຊັນຕົວເອງ ໂດຍ ຝຶກເອົາ ຄູວ່າ ຝຶກເອົາ ກໍເລີຍຝຶກເອົາ ໂອ້ຍ ອັນນັ້ນນະ ໂອ້ ໃນຄູບອກວ່າຊື່ຂ້ອຍ ນີ້ ແອວຕິ ໃຜອັນແຕ້ມຮູບງາມ ອັນນີ້ບໍ່ຮັບຜິດຊອບ ເອົາ ໃຜແຕ້ມຮູບພໍໄດ້ແດ່ນະ ພໍເບິ່ງແດ່ຊີ້ນະ ໂອ້ ຮູບຕັກກະແຕນນະ ຕັກກະແຕນ ນ້ອງເຈນນີ້ໄດ້ຢູ່ເນາະ ຂ້ອຍນະໄດ້ແຕ່ດອກໄມ້ ດອກໄມ້ ແລ້ວກໍໝາກໄມ້ ສ່ຳນັ້ນ ໄດ້ຕັກກະແຕນ ໄດ້ໝາກໄມ້ ຕັກກະແຕນ ໄດ້ຫຍັງ ໄດ້ຫຼາຍຢ່າງ ໄດ້ກົບ ຮະ ໄດ້ຫຼາຍ ຫຼາຍຢູ່ ເອີ ມື້ນັ້ນນະ ໄດ້ຍິນວ່າດາວອນແຕ້ມຫຍັງ ແຕ້ມກົບຄືກັນ ແຕ້ມ ແຕ້ມອັນນັ້ນ ອາລັກກະໂດດ ເອີ ອັນນັ້ນນະ ຮວກ ແຕ້ມຮວກ ແຕ້ມຮວກ ແມ່ນ ພໍໄດ້ໂຮງຮຽນລາວກໍ ໄດ້ໝາກແປດ ໄດ້ໝາກແປດອັນໃດ ໄດ້ໝາກແປດ ໂຮງຮຽນລາວກໍແຕ້ມ ໄດ້ໝາກເກົ້າ ໃສ່ແວ່ນ ຮວກເອົາໃສ່ແວ່ນ ຮວກໃສ່ແວ່ນ ໂອ້ຍເນາະ ມື້ໜ້າເອົາມາໃຫ້ເບິ່ງເດີ ເອົາ ແລ້ວກະຍັງໄອ້ປຶ້ມເຈົ້າເດ້ຊະ ຍັງຢູ່ ມີຢູ່ບໍ່ ມີພໍໄດ້ຮຽນຮອດຢູ່ເດ້ ຮອດ 5 ໃກ້ຊິເສັງນີ້ຮອດ ມີສອບຍັງມີຄົບເບິດເນາະ ສອບໍ່ມີ ມີແຕ່ ມິກນະ ຄັນມັນໝົດກໍໄປຊື້ເອົາຢູ່ໃນຫ້ອງ ສອເປັນດ້າມ ສອດຳມັນ ສອດຳ ແລ້ວກໍສອຂຽວ ສອດຳ ສອແດງ ເອີ ມິກແດງ ອໍ ມິກແດງ ມິກຟ້າ ແມ່ນ ມິກດຳ ແດງ ມິກດຳ ມິກຟ້າ ຕ້ອງໃຊ້ສາມມິກພຸ້ນບໍ່ລະ ຄັນຂີດນະ ຄັນຂີດນະຕ້ອງເປັນມິກແດງ ຄັນຂີດນະ ຂີດກ້ອງມິກແດງ ແມ່ນ ບັນທັດ ມິກດຳນີ້ມັນໃຊ້ເຮັດຫຍັງ ມິກດຳກໍຂຽນໜັງສື ຂ້າກໍໄດ້ ຂຽນໄດ້ ແຕ່ມິກແດງຂຽນໜັງສືບໍ່ໄດ້ ມິກແດງບໍ່ໄດ້ ໄວ້ຂີດກ້ອງ ແມ່ນ ຕະກີ້ຢາກລືມແລ້ວພີ່ນ້ອງເນາະ ຕະກີ້ແມ່ຄູເພິ່ນຊິສອນເບິດເນາະ ສີຂອງປາກກາ ຫຼືວ່າສີຂອງມິກນີ້ໃຊ້ສຳລັບຫຍັງແດ່ເນາະ ແຕ້ມຮູບໄດ້ສະ ສີເຈົ້າມີແລ້ວບໍ່? ບໍ່ມີ ບໍ່ມີສີຊ້ຳ ບາງເທື່ອກໍຢືມສີໝູ່ ຢືມສີ ແຕ່ວ່າເຄີຍຢືມຕະກີ້ ຕະກີ້ຊິມີສີໄມ້ ສີໄມ້ຫັ້ນເດ້ ສີໄມ້ໃຊ້ສີງາມເດ້ ແລ້ວສີນ້ຳ ບາດນີ້ສີນ້ຳມາເປື້ອນ ທະລຸໄປເບິດສາມສີ່ແຜ່ນ ເບິດເລີຍປຶ້ມຂ້ອຍເນາະ ຕະກີ້ນ້າບ່າວນີ້ຮຽນໜັງສືປຶ້ມກາໄດໂນເສົາທັນຢູ່ບໍ່? ປຶ້ມສະຫວັນກາໄດໂນເສົາເດ້ຕະກີ້ເດ້ ແຕ່ປຶ້ມກາທາດ ປຶ້ມກາທາດຍັງມີຢູ່ ກາພະທາດຫຼວງຢູ່ແຕ່ວຽງຈັນນະ ແບບນັ້ນແຫຼະ ໃນລັງປຶ້ມສີສົ້ມສີຂຽວນະ ເອີ ອັນນັ້ນ ອັນມັນມີບັງສູນຫັ້ນບໍ່? ແມ່ນ ໂອ້ ແມ່ນແລ້ວ ທັນ ທີ່ທາດຫຼວງ ມີ ມີ ທາດຫຼວງ ມີເນາະ ໂຕນີ້ຍັງມີຢູ່ພີ່ນ້ອງເນາະ ບັງສູນ ແຕ່ວ່າປຶ້ມກາໄດໂນເສົານີ້ບໍ່ມີ ບໍ່ມີ ບໍ່ທັນ ບໍ່ເຫັນ ເອົ້າ ມີໄດໂນເສົາສະຫວັນເດ້ ຢູ່ໃນລັງປຶ້ມທີ່ ມີບັງສູນຄືກັນ ປຶ້ມຂຽນບໍ່? ແມ່ນ ປຶ້ມຂຽນນີ້ແຫຼະ ອໍ ມີແຕ່ ຊິໃຊ້ແຕ້ມຮູບ ຕອນນັ້ນ ຫົວໜຶ່ງເລີຍ ຕອນນັ້ນນະມີແຕ່ປຶ້ມເຂົາເລົ່ານິທານ ປຶ້ມເຂົາເລົ່ານິທານນະ ນິທານແບບໃດກໍໄດ້ເຂົາເລົ່າ ອໍ ຫຼາຍ ແຕ່ມັນຫາຍ ມັນເລີຍໝົດເຂົາລັກແລ້ວ ເອົາ ຟັງເບິ່ງ ເປີດສົກຮຽນນະ ເພິ່ນເອີ້ນເປີດສົກຮຽນບໍ່? ເປີດ ເປີດ ເປີດໂຮງຮຽນ ເປີດໂຮງຮຽນ ເປີດເທີມ ເປີດສົກຮຽນ ບ້ານເອີ້ນຕະກີ້ ເປີດ ພິ່ນຊິອ່ານຢູ່ໃນປຶ້ມ ປ.1 ຫຼື ປ.2 ແລ້ວເປີດສົກຮຽນ ເປີດເທີມພາສາໄທ ພາສາໄທເປີດ ເປີດ ຢູ່ໄທເພິ່ນເອີ້ນເປີດເທີມເນາະ ຜູ້ໄທ ຕອນນີ້ຢູ່ໄທນີ້ ຢູ່ໄທເພິ່ນກໍຍັງປິດເທີມຢູ່ເນາະ ຈັກໜ້ອຍກໍເປີດເທີມແລ້ວເພິ່ນວ່າເນາະ ເຂົາຍັງປິດບໍ່? ຫຶ? ເຂົາຍັງປິດ ແມ່ນ ທາງບ້ານເຮົາປິດເທີມ ທາງເພິ່ນຊິເປີດເທີມເນາະ ເພິ່ນຊິຮຽນ ແຕ່ເວລາຢູ່ໄທນີ້ເພິ່ນພັກ ເພິ່ນຊິພັກແປັບດຽວ ເພາະວ່າຖ້າວ່າພັກເຫິງນີ້ນັກຮຽນຊິລືມບົດຮຽນ ບ້ານເຮົາພັກຕັ້ງແຕ່ເດືອນໃດ ເດືອນ 6 ບໍ່? ເດືອນ 6 ເດືອນ 6 ຈົນຮອດເດືອນ 8 ເສັງແລ້ວ ແລ້ວກໍພັກເລີຍ ເດືອນ 9 ເສັງແລ້ວສອງມື້ ແລ້ວກໍພັກເລີຍ ສອງມື້ ວັນທີ 27 ກັບ 28 ທີ 27 28 ປຶບ ແລ້ວກໍ ພັກເລີຍ ພັກເລີຍ ແລ້ວກໍໄປເສັງໃໝ່ອີກບໍ່ບັດນີ້? ບໍ່ເລີຍ ບໍ່ເລີຍ ຂຶ້ນຫ້ອງ ຂຶ້ນຫ້ອງ ຂຶ້ນຫ້ອງນີ້ ອາລົມນີ້ມັນຊິອັນນັ້ນນີ້ ຄວາມຮູ້ສຶກຕອນບ່າວໄດ້ຮຽນນີ້ເດີ ຕອນໄປເຂົ້າໂຮງຮຽນໃໝ່ນີ້ ໂອ້ ຕື່ນເຕັ້ນໄດ້ ຫ້າວຢາກໄປນະ ຄືກັນ ແຕ່ງໂຕຕັ້ງແຕ່ເຊົ້າໆ ເອົາຂະໜົມສົ່ງກິນຈົນເບິດ ຍັງບໍ່ຮອດໂຮງຮຽນເດີ ເຮົານະ ຕອນໄປໂຮງຮຽນທຳອິດນະ ໂອ້ ຕື່ນມາແຕ່ເຊົ້າໜຶ່ງລ້າງຕີນ ຊັກຄື ຊັກເກີບ ໄປພຸ້ນ ເຮົານຸ່ງ ໃສ່ຮອງເທົ້າຜ້າໃບໄດ້ບັດນີ້ເນາະ ບໍ່ ເຮົານຸ່ງຊົງອັນນັ້ນ ເຮົານຸ່ງຊົງຄືຜູ້ຊາຍ ເຮົາແຕ່ງຕົວເປັນຜູ້ຊາຍ ເຮົາໂຮງຮຽນນະ ແມ່ນ ເຮົາມັກແຕ່ງຕົວ ແຕ່ໃຫ້ດັງ ໃຫ້ດັງກົ້ນ ໃຫ້ດັງກົ້ນນະ ກົ້ນເອເກຍ ມັນຈະໃຫ້ດັງກົ້ນ ກົ້ນຣີນນະ ກົ້ນຣີນໃຫ້ເຈົ້າໄງ ຄູປາຍ ໄປນະ ສາມຄົນເຮົາມີແຕ່ນຸ່ງເຄື່ອງແບບຜູ້ຊາຍ ໄປສົ່ງໂຮງຮຽນບໍ່? ແມ່ນ ຕອນບ່າວຕະກີ້ໄປສົ່ງຢີນເນາະ ຕອນຢູ່ຫ້ອງ ປ.1 ເພິ່ນກໍອະລຸ້ມອະລ່ວຍຢູ່ ຄັນເວົ້າຂຶ້ນຫ້ອງ ປ.2 ປ.3 ໃສ່ສົ້ງຢີນບໍ່ໄດ້ບາດ ໃສ່ສົ້ງຢີນໄປ ນາຍຄູໄລ່ໃຫ້ມາປ່ຽນ ຕ້ອງໃຫ້ໃສ່ສົ້ງດຳແບບບ່າວໃສ່ ສົ້ງນັກຮຽນ ຢູ່ນີ້ ຢູ່ພີ້ນະ ໃຜຊິສົ່ງໃດກໍສົ່ງ ໃສ່ໄດ້ໝົດ ຢູ່ບ້ານສະກີນີ້ ແມ່ນ ແຕ່ວ່າເສື້ອນະ ວັນຈັນຕ້ອງໃຫ້ໃສ່ເສື້ອຂາວ ເພາະວ່າເພິ່ນຊິໄປເຄົາລົບ ຈົນຮອດວັນສຸກ ຕອນເຊົ້ານະ ຕອນແລງນະ ຄັນຊິໃສ່ເສື້ອຂາວກໍໄດ້ ບໍ່ໃສ່ກໍໄດ້ຕອນແລງ ແຕ່ຕ້ອງ ບໍ່ໃສ່ເສື້ອກິລາ ເພາະວ່າເປັນວັນແຮງງານ ວັນນັ້ນ ຕອນແລງ ຄາບແລງມັນເປັນ ເພິ່ນເອີ້ນຫຍັງກໍ ພະລະບໍ່? ພະລະ ແປວ່າເກັບຂີ້ເຫຍື້ອບໍ່ ຫຼືວ່າ ເຕະບານ ກິລາບໍ່ເນາະ ເພິ່ນລະບໍ່ໃຫ້ໃສ່ເສື້ອແຂນຍາວ ຢູ່ບ້ານດົງນະ ເຂົາເຕະບານ ແລ້ວກໍຫຼິ້ນກິລາ ແລ້ວກໍເຂົາຮຽນຟ້ອນ ເຂົາຮຽນຟ້ອນ ປະສົບການໃໝ່ເດ້ ເຂົາຮຽນຟ້ອນ ຟ້ອນແລ້ວກໍຮ້ອງເພງ ຮ້ອງເພງ ມັນຊິມີວັນຫຍັງຮ້ອງເພງ? ຢູ່ພີ້ບໍ່ຮ້ອງ ຢູ່ບ້ານສະກີບໍ່ຮ້ອງ ບໍ່ ແຕ່ວ່າໄປບ້ານດົງຕ້ອງໄດ້ຮ້ອງໄດ໋ ແມ່ນ ໄດ້ຮ້ອງ ກໍຊິມີວັນຂອງເພິ່ນ ມື້ນີ້ ມື້ວັນຈັນຮຽນນີ້ ວັນອັງຄານຮຽນນີ້ ໃຫ້ຈື່ແຕ່ສ່ຳນີ້ກ່ອນ ຫຼັກໆເລີຍຄື ປຶ້ມນະ 12 ຫົວ ເຮົາຂຽນມື້ດຽວນະ ເຮົາຂຽນນະ ໂອ້ ບັກຫຼາຍໜຶ່ງ ນັ້ນແຫຼະ ນ້າບ່າວມັກເດ້ ເວລາຫັດກ່າຍ ບ້ານເຮົາເອີ້ນຫັດກ່າຍເນາະ ມ່ວນ ເຮົາຂຽນແຕ່ມັນມ່ວນ ເຮົາຖ່າຍຮູບຢູ່ໃນໂທລະສັບ ເຮົາຕ້ອງມີໂທລະສັບຮຽນໄດ້ນະ ເພາະວ່າ ຖ້າບໍ່ມີ ຄັນບໍ່ມີນະ ປຶ້ມມັນກໍ ເຮົາ ຄັນເຮົາບໍ່ມີຄະແນນ ເຮົາກໍບໍ່ໄດ້ໄດ້ ຖ້າເຮົາບໍ່ມີໂທລະສັບ ເຮົາຖ່າຍ ປຶ້ມຢູ່ບ້ານດົງນະໝົດ ບໍ່ໄດ້ເລີຍ ອໍ ບໍ່ມີ ປຶ້ມເພິ່ນເບິດ ແມ່ນ ເຮົາຕ້ອງເອົາໂທລະສັບຖ່າຍໄວ້ບໍ່? ແມ່ນ ຖ່າຍໄດ້ຫຼາຍ ບໍ່ໄດ້ເອົາເຂົ້າໂທລະສັບນະ ໄປຢູ່ນອກ ເຂົ້າໃຈແລ້ວພີ່ນ້ອງເນາະ ຄືວ່າປຶ້ມມັນບໍ່ພໍ ເຮົາໄປຫາຊື້ໃໝ່ໄດ້ບໍ່? ເຮົາໄປຊື້ໃຫ້ເຂົາໄດ້ບໍ່? ໄດ້ ແຕ່ວ່າມັນ ເຂົາໃຫ້ອັນນັ້ນ ມັນຫາຍາກຢູ່ ຫາຍາກ ປຶ້ມໜຶ່ງຫົວນະ ແພງ ໂຄດແພງເລີຍເຂົາວ່າ ປະມານ 10 ລ້ານບໍ່ ປຶ້ມນະ ເຂົາວ່າ ໄດ້ຍິນເຂົາວ່າບາງທີກໍ 5-6 ລ້ານ ປຶ້ມ ປຶ້ມ ແນວອ່ານ ແຕ່ມັນລົດປາຍ ອໍ ປຶ້ມມັນມີຈັກຫົວລະ ປຶ້ມຫົວດຽວ? ຫຼາຍຫົວ ແຕ່ນາຍຄູລະເອົາໃຫ້ຖ່າຍຊື່ໆ ອໍ ໃຫ້ຖ່າຍຊື່ ເພາະມັນມີ ແບບວ່າພາສາລາວນະມີຫົວໜຶ່ງ ຄະນິດສາດມີຫົວໜຶ່ງ ປຶ້ມນະມີ 12 ຫົວ ແຕ່ວ່າທາງໂຮງຮຽນນະມັນມີຫຼາຍຄົນເດ ມັນບໍ່ພໍ ກໍເລີຍເອົາຖືໂທລະສັບ ຄືວ່າຂຶ້ນຫ້ອງ ມ. ແລ້ວມັນ ຫ້ອງ ມ.1 ມັນຕ້ອງມີ 12 ບົດຮຽນ ຄືປຶ້ມສົມມຸດໃຫຍ່ໆ 12 ຫົວ ແມ່ນ ສົມມຸດວ່າຊິມາແຈກນັກຮຽນເບິດທຸກຄົນ ຄືຫ້ອງຊັ້ນປະຖົມ ມັນກໍບໍ່ພໍ ບໍ່ໄດ້ ມັນບໍ່ພໍ ຕີໄປນັກຮຽນອັນ 15 ຄົນ ຄູນ 15 ຄູນ 12 ບາດນີ້ເປັນເທົ່າໃດເນາະ? ຕໍ່ຫ້ອງໜຶ່ງຫັ້ນນະ ພີ່ນ້ອງ ມັນເປັນນັ້ນ ເຈົ້າກໍລອງຖ່າຍອັນໜ້າສະໝຸດໃຫ້ອ້າຍເດີ ໜ້າໜັງສືຫັ້ນແຫຼະ ເພື່ອເຮົາຊິໄປເບິ່ງອັນນັ້ນ ເຮົາຖ່າຍຮູບແລ້ວມັນກໍເຕັມເຄື່ອງ ເຮົາກໍລຶບ ມັນຖ່າຍບັກຫຼາຍໜຶ່ງ ເຮົາຖ່າຍເອົາແຕ່ໜ້າປຶ້ມຫັ້ນນະ ໜ້າປົກປຶ້ມນີ້ເນາະ ໜ້າໜັງສືປຶ້ມ ຖ່າຍວ່າມີ 12 ຫົວ ວ່າພໍຊິຫາຊື້ໄດ້ບໍ່ເນາະ ແຕ່ວ່າມີຜູ້ ຕ້ອງຈັດມາໜຶ່ງແຫຼະ ຜູ້ໃຫຍ່ໃຈດີເພິ່ນຢາກຊ່ວຍໃຫ້ເຈົ້າໄດ້ຮຽນງ່າຍຂຶ້ນຫັ້ນນະ ສົມມຸດເຮົາຊື້ມາຊຸດໜຶ່ງອະ ໃຫ້ເຈົ້າຮຽນນຳກັນແຕ່ສາມຄົນສີ່ຄົນກັບນ້ອງດາວອນນີ້ກໍໄດ້ຕິເນາະ ໄດ້ຫັ້ນນະ ເພາະວ່າຢ້ານວ່າລາຄາມັນແພງ ມັນກໍອາດຊິບໍ່ແພງປານໃດພີ່ນ້ອງເນາະ ຫຼືແນວໃດກໍ 12 ຫົວບໍ່ 10 ປາຍລ້ານເພິ່ນວ່າ. ກໍບໍ່ຮູ້ ຫຼືວ່າຕໍ່ຫົວໜຶ່ງ? ຫົວໜຶ່ງນະປະມານແສນປາຍນີ້ແຫຼະ. ເນາະ ແສນແປດນະ ແສນປາຍ. ໂອ້ ມັນແພງໄດ໋ ໄດ້ຍິນໝູ່ເວົ້າ ລາວເຂົ້າໂຮງຮຽນນະ ລາວວ່າແພງ. ແຕ່ວ່າປຶ້ມນະມັນບໍ່ໄດ້ແພງປານໃດນະ ປຶ້ມ. ໂອ້ ໜ້າຈະບໍ່ແພງປານໃດ. ບໍ່ໄດ້ປານນະ ແພງຢູ່ ປຶ້ມ ມ.1 ເດ້ ໜ້າຊິບໍ່ແພງ. ເອົ້າ ລະ ໄດ້ຍິນໝໍກີ້ໄປແພງ ລາວວ່າແພງຊິ. ຕົງ ຖ້າປຶ້ມເຮົາຮຽນຢູ່ບ້ານສະກີນີ້ ບ້ານສະກີມີແຕ່ 50 50 ບໍ່ແພງ. ແຕ່ ມ.1 ນະແພງ ແສນປາຍ ຫຼືວ່າ 200,000. ຄັນເຮົາເຊົ່າເດ້ ລາວວ່າ ຄັນເຊົ່ານະປະມານ ນະ ຄັນເຊົ່າ 20,000 ເດ້ ຄັນໃຫ້ເຊົ່າ 20,000. ຄັນເຮົາເຊົ່າໃນຄູນະ 20,000 ແຕ່ວ່າຄັນຮັກສາບໍ່ດີກໍຕ້ອງຊື້ໃໝ່. ແມ່ນ. ແຕ່ຕອນນັ້ນສຸກີ ຕອນສຸກີຮຽນນະ ບັກຫຼາຍໆໜຶ່ງປຶ້ມນະ ຕອນສຸກີຮຽນ. ສຸກີເພິ່ນຮຽນຫ້ອງໃດ? ມ.2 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 ເກືອບຊິຮອດ ມ.2 ແລ້ວລາວກໍອອກ ລາວໄປເຮັດວຽກ. ທາງອ້າຍເຈົ້າກໍບໍ່ອາຍຄົນເດ້ ຊັ້ນເຂົ້າ ມ.2 ເລີຍ. ລາວໄປເຮັດວຽກ. ເອົາເນາະ ມີແຕ່ເບິ່ງຕື່ມອີກໜ້ອຍເນາະວ່າປຶ້ມລາຄາເທົ່າໃດເນາະ ເພື່ອຜູ້ຫຼັກຜູ້ໃຫຍ່ເພິ່ນຊິຊ່ອຍນ້ອງເພິ່ນ ຕິດຕໍ່ທາງເຂົ້າມາເພື່ອເນາະ ເພື່ອໃຫ້ການຮຽນຂອງເຈົ້າງ່າຍຂຶ້ນເດີ ແລະເນາະ. ແກ້ກ້ອນຕະກີ້ ມາກໍມານັ້ນ ເອົາປາຈະກໍຕົວຈິງໄປເກີນ. ມີຄົນຂາຍຢູ່ບໍ່ ຊັ້ນຢູ່ບ້ານດົງນີ້? ຮະ ບໍ່ຮູ້ ຕ້ອງໄປເອົາຢູ່ເມືອງບໍ່ ເຂົາວ່າ. ໄດ້ຍິນວ່າຫາຍາກຢູ່ເດ້ ປຶ້ມນັ້ນຫາຍາກ. ຕ້ອງໄປເອົາຢູ່ເມືອງ. ທາງບ້ານຊຸມອ້າຍໜ້າຊິມີຢູ່ເນາະ ເພາະວ່າຄົນຮຽນຫຼາຍ ວ່າຊັ້ນຊະເນາະ ມັນບໍ່ພໍກັນເນາະ. ບັດສະໝຸດ ປຶ້ມທີ່ເຈົ້າຂຽນນີ້ເດ້ຊະ ໄປຊື້ເທື່ອໜຶ່ງຈັກຫົວ? 12 ຫົວ ອັນນັ້ນ ເຮົາຂຽນ ວິຊາລະຫົວພີ່ນ້ອງເນາະ. ວິຊາໜຶ່ງນະ ບັກຫຼາຍໆໜຶ່ງ ບາງທີເຮົາບໍ່ໄດ້ຂຽນໝົດນະ ເຮົາຂຽນຕໍ່ຢູ່ເຮືອນອີກເດ້. ນັ້ນແຫຼະ ຫຼາຍ ແຕ່ວ່າມັກນີ້ຄືວິຊາຫັດກາຍ ເພາະວ່ານ້າບ່າວມັກຂຽນ ຕົວໜັງສືບໍ່ງາມ ແຕ່ວ່າຢາກຂຽນໃຫ້ມັນງາມ ເຮົາຄ່ອຍຂຽນໄປ ເຮົາຫາແບບວ່າມຸມ ຫາພຽງ ຄັນເຮົາຂຽນໄວມັນງາມ ບໍ່ງາມ. ແມ່ນ ແລ້ວກໍຄ່ອຍໄປ ບັດຟ້າວນີ້ກໍຂຽນຈົນອາຈານນຳບໍ່ທັນພຸ້ນແລ້ວ. ເພິ່ນພາໄປຫຼິ້ນເດ້ ພາ ໄປຫຼິ້ນ ເພິ່ນກໍຮຽນນັ້ນນະ. ອາໄສຢືນໃຫ້ປ້າລຸງເພິ່ນເບິ່ງຢູ່ ຊິອັນຖ່າຍຮູບໃຫ້ປ້າລຸງເພິ່ນເນາະ ເບິ່ງນັກຮຽນຢູ່ໃດເນາະ. ໄປ ມື້ວັນຈັນນີ້ໄປເຄົາລົບທຸງຊາດ ກະໄປເບິ່ງມື້ວັນຈັນທີ່ເຈົ້າເຄົາລົບທຸງຊາດ ຢູ່ບ້ານທີ່ເຈົ້າຮ້ອງເພງຊາດລາວ. ແມ່ນ. ຮ້ອງຢູ່ເນາະ. ເອົາ ນ້ອງໃຈດີ ຕັ້ງໃຈເອົາເດີເຈົ້າ ໄປເປັນດາວມະຫາໄລຢູ່ບ້ານດົງເນາະ. ໄປຫາ ເອົາ ສຳລັບຄລິບນີ້ໄປແລ້ວ ສະບາຍດີນ້ອງໆ. ສະບາຍດີ. ຄົນເນາະ ໄປ ຕັ້ງໃຈຮຽນເອົາຫຼະ. ເຮົາຈະໄປ ໄປນຳບ່າວມາ ໄປເອົາເສື້ອແຂນຍາວ ບັດນີ້ຄ່ອຍໄປເດີ ໄປໂຮງຮຽນເດີ. ເນາະ ເນາະ ໂດຍ ຢ່າລືມເດີ ເງິນນຳນ້າບ່າວນັ້ນ 7 ລ້ານ. ໂດຍ ສົມທົບໄປເຮືອນເຈົ້າເນາະ. ໄປ ຄ່ອຍໄປຄ່ອຍມາເດີນ້ອງລຽງເນາະ ຄ່ອຍຂັບໄປ. ໄປແລ້ວພີ່ນ້ອງເນາະ ທ້ອງຟ້າແຈ່ມໃສ ຄ່ອຍໆຂີ່ລົດໄປເດີຫຼ້າເດີ. ເອົ້າ ພີ່ນ້ອງເນາະ ເອົາ ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ສຳລັບຄລິບນີ້ ທາງເພິ່ງຂໍຕົວລ່ຳລາແລ້ວເນາະ. ທາງເຮົາກໍຄິດວ່າທາງລຸງເອີມວ່າຢາກຊວນເມືອມື້ນີ້ພີ່ນ້ອງເນາະ ເພາະວ່າ ແລະ ທັງບ້ານທັງຊ່ອງມາກໍຫຼາຍມື້ແລ້ວພີ່ນ້ອງເນາະ. ເອົາ ລຸ້ນເບິ່ງນຳກັນຕື່ມອີກພີ່ນ້ອງເນາະ. ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເຈົ້າ.